ເອົ້າ ກະສະບາຍດີໝົດທຸກຄົນທີ່ເຂົ້າມາເບິ່ງເນາະ. ວິດີໂອນີ້ໝໍຈະມາແນະນຳເນາະ ຂໍ້ບົງໃຊ້ ແລະກໍຄຸນປະໂຫຍດຂອງຢາຊະນິດນີ້ເນາະ. ຫຼັກໆໃນຢາຊະນິດນີ້ນີ້ຄືໝໍຜະລິດອອກມາໂດຍສະເພາະແມ່ນຮັກສາຜູ້ໃດທີ່ເປັນກະເພາະປະສາດເດີ. ຜູ້ໃດທີ່ວ່າເປັນກົດຢູລິກ ທີ່ມີເຊື້ອປະດົງເນາະ ເວົ້າງ່າຍໆ ຄັນພາສາບ້ານເຮົາເອີ້ນວ່າປະດົງຄໍເນາະ ປະດົງເສັ້ນ ປະດົງເອັນເນາະ. ຄືຄຸນປະໂຫຍດຂອງຢາຊະນິດນີ້ເນາະ ຫຼັກໆເດີ ຜູ້ໃດທີ່ເປັນກະເພາະປະສາດເນາະ ຈະມີອາການແບບເວລາເຮົາເຈັບເນາະ ເຈັບກະເພາະ ຫຼືວ່າມີການກະເພາະຂຶ້ນ ມັນຈະອອກສັນຫຼັງເນາະ ຂຶ້ນການຄໍງອນຕໍ່ ເຈັບໄປນຳເສັ້ນນຳເອັນ ເຈັບເບື້ອງຊ້າຍ ຍ້າຍມາເບື້ອງຂວາເນາະ ເຈັບນຳເສັ້ນນຳເອັນ ປວດຫົວມົວຕາ ເຈັບຫົວເນາະ ເຈັບເບື້ອງຊ້າຍ ຍ້າຍມາເປັນເບື້ອງຂວາ ເຈັບ ບາງຄົນກໍເຈັບນຳ ມັນໃນກະຫວ່າງຄິ້ວເນາະ ເຈັບມັນໃນຫວ່າງຄິ້ວເນາະ ໜ້າມືດຕາລາຍ ອັນນັ້ນແມ່ນສັນຍານຂອງກະເພາະປະສາດເດີພີ່ນ້ອງເດີ ກະເພາະປະສາດເດີ. ແລະ ອາການແບບໜຶ່ງເນາະ ຖ້າຫາກວ່າມັນຂຶ້ນເນາະ ມັນຈະພົວພັນເຖິງລະບົບຫົວໃຈ ຄິດຢ່າງໜຶ່ງກໍຄືຢ້ານ ຫຼືວ່າເຮົານອນໄປກໍແບບນອນບໍ່ຄ່ອຍຫຼັບເນາະ ແມ່ນວ່າເຮົານອນຫຼັບ ແຕ່ວ່າຫູຍັງໄດ້ຍິນຢູ່ເນາະ. ແລະ ອາການແບບໜຶ່ງ ຜູ້ໃດທີ່ວ່າມີການເຈັບເສັ້ນ ປວດນຳເສັ້ນນຳເອັນ ບີບໄປແລ້ວ ບີບນຳເສັ້ນນຳເອັນ ເອື້ອມໂອກໂອກອອກມາເນາະ ບາງຄົນກໍເອື້ອມອອກ ບາງຄົນກໍຄາຍແຜ ຄາຍລົມອອກເນາະ ອັນນັ້ນກໍແມ່ນກະເພາະປະສາດເດີພີ່ນ້ອງເດີ. ຍ້າຍໝ່ອງເປັນ ຄ້າຍໆຄືຄົນເຮັດຄົນລອງເດີ ຄືຄົນເຮັດຄົນລອງບໍ່ ຄືມີແນວເຮັດເນາະ ຄັນພາສາທາງເໜືອເອີ້ນວ່າສັງຄົມເຮັດບໍ່ ພະຍາດນີ້ແມ່ນກະເພາະປະສາດ ໝໍກ້າຟັນທົງເດີພີ່ນ້ອງເດີ. ນອກຈາກນັ້ນຍັງຮັກສາຜູ້ທີ່ເປັນປະດົງຄໍ ປະດົງເສັ້ນ ປະດົງເອັນ ບາງຄົນຮ້ອນຕາມຜິວໜັງ ຄືບັງເຜັດຖືກ ອັນນັ້ນອອກຮ້ອນ ອັນນັ້ນເຂົາເອີ້ນວ່າປະດົງໄຟເນາະ. ບາງຄົນປະດົງຄັນ ຄັນນຳເນື້ອນຳໂຕ ນຳເສັ້ນເອັນ ຄັນເປັນໂຕ ເອີ້ນວ່າປະດົງຄັນເນາະ. ບາງຄົນເຂົ້າຕາກໍຕາໂປ ເວລາເຮົາກິນສັດປີກໄດ້ແກ່ ສັງເກດງ່າຍໆ ເວລາເຮົາກິນສັດປີກ ໜໍ່ໄມ້ ເຫຼົ້າເບຍ ກົບຂຽດ ເຂົ້າປຸ້ນ ເປັນຕົ້ນ ສັດປ່າ ເຄື່ອງໃນສັດ ຈະມີອາການຂຶ້ນ ຈົນກວ່າວ່າລິດມັນເບິດພຸ້ນແລ້ວ ສອງສາມມື້ມັນຈັ່ງຄ່ອຍທຸເລົາລົງເດີ. ບາງຄົນກໍຕາໂປ. ແລະ ນອກຈາກນັ້ນ ຢາຂວດນີ້ຍັງຮັກສາຜູ້ທີ່ມີອາການມຶນຊາ ຕາມປາຍມືປາຍຕີນ ມຶນ ຄັນມຶນຊາເຂົາເອີ້ນວ່າ ເຂົາຈະເອີ້ນວ່າເສັ້ນປະສາດອັກເສບເດີ ມຶນນຳປາຍມືປາຍຕີນ. ຖ້າມຶນຫຼາຍນິ້ວມືເຮົາກໍລັອກເນາະ ລັອກ ບາງຄົນກໍຊ່ວຍແກ້ອອກ ເປັນ ເອີ້ນວ່າອຳມະພຶກເນາະ ກາຍເປັນອຳມະພຶກ. ອຳມະພຶກກໍຄືໝາຍຄວາມວ່າມັນມຶນເລີຍ ກຳຍາກ ໄປຍາກ ເອີ້ນອຳມະພຶກ. ຄັນວ່າພາດມັນຊິໄປເຄິ່ງຊີກເນາະ ອັນນັ້ນ. ແລະ ນອກຈາກນັ້ນ ຢາຕົວນີ້ຍັງຮັກສາປັບສົມດຸນລະດັບທາດນ້ຳຕານໄດ້ອີກເດີ ລະບົບຕ້ານເຊື້ອມະເຮັງໄດ້ເດີ. ອັນນີ້ເນາະ ໃນຂໍ້ບົງໃຊ້ນີ້ເນາະ ແກ້ເຈັບຫົວໄມເກຣນໄດ້ດີເນາະ. ອັນນີ້ແມ່ນໃຫ້ທ່ານເຈັບຫົວໄມເກຣນ ຕ້ານເຊື້ອພະຍາດເບົາຫວານອີກ ແລະກໍຕ້ານຜູ້ທີ່ມີໄຂມັນອຸດຕັນເສັ້ນເລືອດເດີ ໃຫ້ທ່ານເລືອກຕົວນີ້ເດີພີ່ນ້ອງເດີ. ກະເພາະປະສາດ ປວດແຂ້ງປວດຂາ ເຈັບຕາມຫົວເຂົ່າຕາມແອວ ມຶນນຳມືນຳຕີນ ມຶນນຳປາຍມືປາຍຕີນ ແມ່ນໃຫ້ທ່ານເລືອກຢາຊະນິດນີ້. ຈະສົນໃຈ ຫຼືວ່າພີ່ນ້ອງປ້ອງປາຍຢາກສົນໃຈ ຢາກປຶກສາກ່ຽວກັບສຸຂະພາບຂອງທ່ານ ກ່ອນຕັດສິນໃຈຊື້ຢາ ໃຫ້ທ່ານໂທມາ ຫຼືວ່າທັກມາທາງຂໍ້ຄວາມ ໝໍຈະຂຶ້ນເບີໄວ້ໃຫ້ເນາະ. ເຈັບກະເພາະປະສາດ ເຈັບເສັ້ນເຈັບເອັນ ມຶນຊານຳປາຍມືປາຍຕີນ ຢ່າລືມຢາກະເພາະປະສາດຂວດນີ້.